ມ່ເຖົ້າລາວຍ່າງມາ ເພາະວ່າຢ້ານບໍ່ທັນ ເພິ່ນວ່າ ຕ້ອງທາງແຖວນີ້ແຫຼະພີ່ນ້ອງ ເພາະວ່າມັນຫົກເດ້ ທາງເບິດກ່ອນແລ້ວຈັ່ງຂຸດ ຕ້ອງທາງກ່ອນ 14 16 17 17 ລົມມາຝົນມາອີກແລ້ວພີ່ນ້ອງບາດນີ້ ແກ່ໄມ້ມາຜ່ານກະຕູບແມ່ເຖົ້າ ໂດຍ ສະບາຍດີເດີພີ່ນ້ອງເດີ ມາເດີພີ່ນ້ອງເອີຍ ຕົກມາອີກແລ້ວ ກຳລັງຍ່າງມາຮອດ ຊິໄປປ່ຽນເຄື່ອງ ຕົກມາໃສ່ອີກແລ້ວ ມາແວ່ຢູ່ຕູບປານນີ້ ບັດນີ້ກຳລັງຍ່າງມາຮອດ ອັນມາອີກຮອບສອງ ຝົນກໍໄດ້ ຫ້ວຍແລ້ວ ຝົນແລ່ນກາຍ ບໍ່ແຮງກໍສຸດທຳອິດ ສຸດທຳອິດ ປາດເທີ ຫາຍັງຕົກຢູ່ພີ່ນ້ອງ ທາງນອກ ຕົກລິນ ໂອ້ ທັງລົມທັງຝົນ ລົມມາ ໂອ້ ໄດ້ເສັດວຽກແລ້ວ ບັດນີ້ທັນໄດ້ເຮັດຫຍັງຊ້ຳມື້ນີ້ນະ ໄປຫາເຫັດມາແລ້ວກໍມາຂົນໄມ້ພຸ້ນ ອໍ ເດີພີ່ນ້ອງ. ສັງກະສີນ້ອງອາກໆ ທາງໃນ ແນວນີ້ແຫຼະຈັ່ງກອງພື້ນບໍ່ໄດ້ພີ່ນ້ອງເອີຍ ຊ່ວງນີ້ນະ ຝົນຕົກ ຫວ່າງບໍ່ເກັ່ງເຮັດຖ່ານນີ້ມັນຕ່ຳ ຝົນຕົກມາແລ້ວແມ່ນອັ່ງເລີຍ ມັນບໍ່ຄືທາງຜູ້ ທາງຂອງບ່ອນ ທາງພໍ່ເຖົ້າຄູນເຮັດ ຫຼືວ່າຂອງປ້ານາງນັ້ນ ຊີວິດນ້ຳ ຕົກມາກໍໄດ້ຢູ່ ແຕ່ວ່າຂອງບໍ່ເກັ່ງນີ້ຟູເລີຍ ຊຸດກ່ອນກໍຮຸບເຂົ້າຕາລ່າງ ທັງພື້ນມັນກໍປຽກຄືກັນ ເພາະວ່າມັນຝົນຕົກມານັ້ນເປັນອ່າງຢູ່ຫັ້ນ ແລະບັດມາທາງແຄມໜອງມັນສູງ ມັນກໍເລີຍຍາກແດ່ ທັນເຮັດໄດ້ຊ່ວງນີ້ກໍໄດ້ ບາດຕົກບາດບໍ່ ຝົນກໍຄັນຕົກກໍເບິດມື້ເບິດຄືນ ຕົກລຽນເປັນທິດ ລຽນສອງສາມມື້ ເລີຍຍາກ. ມາປາດນ້ຳອອກຈາກຖົງຢາງເນາະ ເພາະວ່າ ປາດນ້ຳອອກຈາກຜ້າຕັງ ມັນຄ້າງ ຢ້ານຜ້າຕັງຂາດ ມັນດອກລະ ມັນຊິຢາກຂາດແດ່ ແຕ່ມັນມີບ່ອນໂຕມັນບໍ່ຂາດ ມັນຄ້າງຫຼາຍ ຄັນວ່າມັນຊິໂຍດລົງ ໂຍດລົງ ມັນຊິລຸເປັນປ່ອງໃຫຍ່ ກໍເລີຍມີດປາດ. ຝົນຕົກບໍ່ເຊົາເລີຍພີ່ນ້ອງ ລິນເລີຍນີ້ ພໍດີມາທາງນີ້ ນ້ອງພິມພາກັນຍາມາຮຽນຂວ້າງແຫພີ່ນ້ອງ ຢູ່ແຄມໜອງກາງເດີ່ນພີ່ນ້ອງ ແຄມເດີ່ນ ຮຽນຂວ້າງແຫ ປານະມີຫຼາຍຢູ່ ມັນບ່ອນເຕັມຢູ່ ມາຮຽນຂວ້າງແຫສອງຄົນ ສອງເອື້ອຍນ້ອງ. ຝົນນີ້ເນາະ ຕົກບໍ່ຢຸດບໍ່ເຊົາ ຕົກຕະຫຼອດ. ທາງນັ້ນກະຫຼັກໄຟແຮງສູງ ພີ່ນ້ອງຢູ່ໃກ້ໆ ກະບໍ່ເຂົ້າໄປໃກ້ປານໃດ ຢູ່ໃກ້ໆນີ້ ເບິ່ງ ກຳລັງຮຽນຈັບແຫ ຮຽນຂວ້າງ ເພິ່ນເຫັນພໍ່ເພິ່ນຂວ້າງ ເພິ່ນກໍເລີຍຖາມ ບອກເພິ່ນວ່າເຮັດແນວນັ້ນແນວນີ້ເດີ ແຕ່ວ່າແຮງຍັງທັນໄດ້ເຖິງ ຮຽນໄວ້ ຖ້າເປັນແຫນ້ອຍກໍຊິຂວ້າງແຕກຢູ່ດອກ. ນີ້ແຫມັນຍັງໃຫຍ່ຢູ່ ແຫຫົກເຈັດສອກ ມັນໃຫຍ່ກວ່າຄົນ ມັນຕ້ອງແຫປະມານສາມສີ່ສອກ ສ່ຳເພິ່ນ. ຝົນຕົກລິນ ໃນກ້ອງອາດຊິບໍ່ເຫັນ ເບິ່ງແນມຢູ່ນ້ຳຊິເຫັນພີ່ນ້ອງ. ໂອ້ ຊິຂວ້າງຫຍັງລະ ໂອ້ ແຕກກວ່າເກົ່າບັດນີ້ ເລີ່ມເປັນແລ້ວ ເລີ່ມເປັນແລ້ວ. ເຫັນຮຽນຂວ້າງຢູ່ຕະຫຼອດໄດ໋ ໜອງເຄິງອັນນີ້ ຂວ້າງຢູ່ແຕ່ລະມື້ ຊ່ວງນ້ຳບົກນີ້. ພຸ້ນ ຂວ້າງແລ້ວກໍດຶງເອົາ ພໍ່ເພິ່ນຮ້າຍຢູ່ວ່າເຄື່ອງປຽກຕາກຝົນ ຫາກມາເຕະ ມັນຢາກຂວ້າງແຫ ກຳລັງຮຽນສ່ຳນີ້. ຝົນກໍຕົກບໍ່ເຊົາ ໂອ້ ໄກ່ກໍຍັງມາຫາກິນແຖວນີ້ ຕາກຝົນ ໂຕນັ້ນກໍຢືນຊື່ເລີຍ. ມາທາງພີ້ແລ້ວພີ່ນ້ອງ ບັດນີ້ ຫຼັງຈາກຢູ່ທາງນັ້ນ ເບິ່ງທາງນ້ອງພິມພາກັນຍາເພິ່ນຫາປາຢູ່ທາງນະ ຮຽນຂວ້າງແຫຢູ່ ມາທາງພີ້ທຳອິດແມ່ເຖົ້າ ບັດຄືວ່າຊິນອນຢູ່ພຸ້ນ ບັດແລ້ວບັດຄືເຫັນຢູ່ພີ້ພີ່ນ້ອງ. ຊ່ວງໜຶ່ງນະຝົນຕົກ ຈັກເພິ່ນມາແນວໃດ ຊ່ວງນັ້ນຝົນຕົກທັນມາ ຝົນຕົກ ຝົນເຊົາແລ້ວ ທັນໄດ້ມາ. ປ້າ ຝົນຫາກະເຊົາ ຊ່ວງໜຶ່ງຍ່າງໄວອີ່ຫຼີແມ່ເຖົ້າ ຝົນເຊົາໄດ້ຍ່າງ ສອງສາມຫຼັກ ປ້າ ຄາວດຽວ ມາຈົກຂຶ້ນມານີ້ດອກ ເກັ່ງອີ່ຫຼີ ສອງສາມຫຼັກມາຮອດພີ້ ຄາວດຽວໜຶ່ງ ມາຫາກະລົດອັນ ຄວາຍນີ້ກໍມາກໍມີໄດ້. ໂອ້ ແມ່ເຖົ້າມາແລ້ວ ສະບາຍດີເດີແມ່ເຖົ້າເດີ. ສະບາຍດີ. ກ່ອນຊິເມືອພໍດີເຫັນແມ່ເຖົ້າແວ່ຫຼິ້ນນຳແມ່ເຖົ້າກ່ອນ. ໂດຍ. ໂອ້ ຜືນເຕັມຢູ່ ມາບັດນີ້ທາງພີ້ ຍ່າງມາເພິ່ນວ່າ ຝົນບໍ່ຮຳບໍ່ຍ່າງມານະ? ບໍ່ ບໍ່ໄດ້ຮຳເດ້ ຝົນເຊົາ. ຝົນເຊົາຈັ່ງມາ. ຝົນຈັ່ງເຊົາ. ທາງບໍ່ຍາກບໍ່ໂທບໍ່ ຝົນຕົກ? ບໍ່ຍາກເອີຍ ລົດຄວາຍນັ້ນກໍເຕັມທາງ. ເອີ ແຕ່ມາເຮັດເລ່ນແຄມປ່າພຸ້ນ ແຄມປ່າໂຫ. ນີ້ຍ່າງເຂົ້າແຄມຮົ້ວແຄມປ່າ. ໂອ້ ແຄມໂຫປ່າພຸ້ນ. ແມ່ເຖົ້າຢ້ານລົດ ລົດຫຼາຍນະຫັ້ນນະ ເຕັມລົດນະ. ເຕັມລະລົດຫັ້ນ ມີຢູ່ທາງໄປ ແຕ່ລົດໃຫຍ່ເປັນລົດພ່ວງ. ລົດໃຫຍ່ທັງໝົດນະ. ມານັ່ງຢູ່ຮົ່ມໝາກຍົມພີ່ນ້ອງ ຝົນຫາກະຕົກລິນຢາກີ້ນີ້. ເອົາ ຈະເອົາຫຍັງມາ ຫຍັງກັນ ເຄື່ອງ ຕຽມຊິໄປອາບນ້ຳແລ້ວ. ເອີ ມີຕຽງ ອັນນີ້ພໍ ພໍໄດ້ນັ່ງກາງເວັນ. ເອີ ສະບາຍດີເດີພີ່ນ້ອງ ສະບາຍດີຍາມແລງ. ວ້າ ແມ່ເຖົ້າເຮັດກິນຫຍັງຄືຄວັນຄັກແທ້? ກິນມາຈຸນີ້ຊິ ຖ້າໄດ້ເຮັດກິນ. ເຮັດກິນຍາມແລງ. ແມ່ເຖົ້າວ່າຊິນອນພຸ້ນ ເຮົາຢູ່ພຸ້ນເຫັນເພິ່ນຍ່າງມາ ເຂົານ້ອງຕຸນ. ຢູ່ເຮືອນ ເຮົາຢູ່ເຮືອນປ້າບົນເດ້. ແມ່ເຖົ້າລາວຍ່າງມາ ເພາະວ່າຢ້ານບໍ່ທັນ ເພິ່ນວ່າ ຖ້າມາມື້ອື່ນນະ. ມາມື້ອື່ນຈະຝົນຕົກ ຝົນເຊົາ. ແມ່ນແຫຼະ ເຊົາແລ້ວໄປມື້ ມື້ອື່ນມາຢູ່ມາເດ້. ມາມື້ອື່ນ ມາກໍພໍດີແຫຼະ ມັນຈັ່ງສະບາຍເນາະ ຢ້ານວ່າ ແມ່ນ ຝົນຕົກ. ຢ້ານຝົນຕົກ ຖ້າວ່າຝົນຕົກກໍຄືວ່າແຫຼະນ້ອງ ຢ້ານບໍ່ໄດ້ເຮັດ ຖ້າຝົນຕົກນະ. ເອີ ຝົນຕົກແລ້ວ ແມ່ນ ມານອນພີ້ກໍດີຄືກັນແມ່ເຖົ້າເອີຍ. ຝົນຕົກ ຍາກເມືອມື້ອື່ນນະ. ມີແຕ່ຂຸດຂຸມອີ່ຫຍັງ ກໍເຮົາຕ້ອງຖາງແຖວນີ້ແຫຼະພີ່ນ້ອງ ເພາະວ່າມັນຮົກເດ້. ຖາງເບິດກ່ອນແລ້ວຈັ່ງຂຸດ. ຕ້ອງຖາງກ່ອນ ເພາະວ່າອັນ ແມ່ນ ຖ້າເຮົາໄປເຮັດແລ້ວແຫຼະ ບັດເຮັດເຮືອນແລ້ວມັນຊິຖາງຍາກ. ເຮົາເຮັດຕູ້ຫັ້ນນະ ມີແປ້ນມີຫຍັງຈົບດີກໍສ່ຳເຮືອນນັ້ນແຫຼະພີ່ນ້ອງ. ແມ່ນ ຖາງໄປເຮົາກໍໂກຍ. ແມ່ນ ມີແຕ່ຖາງໃໝ່ ມີແຕ່ພາເອື້ອຍແອນນາຫັ້ນແຫຼະຊ່ອຍກັນ ອົດເອົາຫັ້ນແຫຼະເນາະ ໄດ້ບ່ອນຢູ່ໃໝ່ແລ້ວບັດນີ້. ໂຕນີ້ກໍຈັກມັນຊິຢູ່ໄດ້ຮອດໃສພີ່ນ້ອງ ເສົາກໍເອນເບິດແຫຼະ. ແມ່ນໆ. ແມ່ເຖົ້າລາວຢູ່ລາວຍັງອັນໄປນອນເຮືອນປ້າບົນຕະຫຼອດ ລາວຢ້ານເສົາຫັກ. ໄປນອນຕະຫຼອດນະ. ເອີ ເວລາລົມ ມັນລົມມາແລ້ວຢ້ານມັນໂຫຍຈະພາໄປພຸ້ນລະ. ເຮົາຂະໜາດແບບນັ້ນເຮົາຍັງປົບເດ້ ເຮົາກໍຢ້ານ. ເຄີຍເຫັນເນາະ ເຄີຍເຫັນມັນປິວມັນຫຍັງລົມມານະ ຢ້ານ. ຢູ່ນີ້ແຕ່ເກົ່ານັ້ນ ເຮືອນເພິ່ນນະເຮືອນໄມ້ ຂ້າມເຮືອນດິນຫຼັງໜຶ່ງ ຜູ້ໃດພາຍຸແຮງ. ເອີ ແມ່ນ ອັນນີ້ເຮົາກໍຝັງດິນເລິກໆ ເອົ້າ ແມ່ເຖົ້າ ຝັງດິນເລິກໆ ເອົ້າ. ແມ່ນ ຢ້ານ ຢ້ານພີ່ນ້ອງເອີຍ ບັດນີ້ ຝັງເລິກໆ ມັນຈັ່ງບໍ່ຕີງ. ແປ້ນຈັກອັນລວມເບິດນີ້? ແມ່ເຖົ້າກໍຫາກໍເຫັນບໍ່ແປ້ນນີ້ ຫາກໍເຫັນ. ສອງ ສີ່ ຫົກ ແປດ 10 12 14 16 17. 17. 17 ແຜ່ນບໍ່ ຫຼືວ່າມັນລິບລົງລຸ່ມບໍ່? 17 ແຜ່ນ. ເອີ ຖ້າໄລ່ຍາວເລີຍກໍເຮັດໄດ້ຮອດ 3 ແມັດ 40 ພຸ້ນແຫຼະ. ເອີ ຄູນ 20 ເດ້. ແຕ່ວ່າຖ້າເຮັດໄດ້ສ່ຳໃດແຮງຍັງ ແຕ່ວ່າ ກວ້າງເລີຍເນາະ ເພາະວ່າສາມຄົນເດ້ ເພື່ອເຮົານອນສະດວກສະບາຍຂຶ້ນ. ມີແຕ່ຖ້າລົມກັນມື້ອື່ນພຸ້ນແຫຼະ ແມ່ນ ຊິເອົາສ່ຳໃດ. ກະຖ້າຖາມເບິ່ງກ່ອນ ຍັງທັນໄດ້ຢູ່ຄົບໜ້າຄົບຕາກັນ. ຫຼາຍຢ່າງແຫຼະເນາະ ຖ້າວ່າເຮົາເຮັດກວ້າງເຮົາກໍຕ້ອງເພີ່ມເນາະ. ແມ່ນ ໄມ້ພຸ້ນແຫຼະ ຕ້ອງເພີ່ມໄມ້ ເພີ່ມຫຼັງຄາ. ຖ້າວ່າເຮັດຮ່ອມພັດຢ້ານບໍ່ພໍກັນຢູ່ ສາມຄົນ. ເອີ ແອນນາທອດໄຂ່ບໍ່ເນາະ ເພິ່ນເຈ້ຍທອດໄຂ່ ດັງໄຟ. ໄດ້ເມນູ. ເຮີກະຕາຫັ້ນຈຸ່ມໄຂ່ມຶງ. ເອີ ນ້ອງຕຸນທອດໄຂ່ ທອດໄຂ່ ໄຂ່ເຮີກະຕາຫັ້ນ. ໄດ້ກັບເຂົ້າ ນ້ອງຕຸນເຮັດກິນ. ນ້ອງຕຸນເຮັດກິນ. ອັນນີ້ຄືເຮົາຫານນັ້ນແຫຼະ. ຊິຫານອອກບໍ່? ຫານນັ້ນແຫຼະ ມັນດຽວຫາກຳເນີບມັນຫາ ຢ້ານ ຢ້ານ ໃຫ້ມັນແຫ້ງມື້ອື່ນພຸ້ນແຫຼະ ເຖົ້າ. ຕອນນີ້ມັນຍັງປຽກຢູ່. ເອີ ຝົນຕົກ ແປັບດຽວດອກຂຶ້ນຫານ. ໂອ້ຍ ພໍດີມັນເກີດຂຶ້ນໃໝ່ກໍງາມ. ແມ່ນ ມັນຊິດົກກວ່າເກົ່າ. ຈົ່ງໄວ້ແຕ່ຂ້າງໜ້າພໍດີ ແບບມັນເອດກໍໃຫ້ໄປຂ້າງນັ້ນແມ່ເຖົ້າ ພໍໄດ້ຮົ່ມຢູ່. ແຕ່ເກົ່ານີ້ເປັນບ່ອນ ຢ້ານເຮົາຫາອັນຂ້າງເຮົາ ຢ້ານ ແມ່ເຖົ້າຢ້ານເດ້. ຢ້ານເຮົາມານະ ກໍນັ້ນກະເຮົາຈ້າງບັກຄຳໄດ້ບາດໃດ. ຕົວໜ້າຕູບນີ້ບໍ່? ເອີ ກໍນັ້ນ ມື້ໃໝ່ ແມ່ເຖົ້າ. ເອີ ຕັດອອກລາວຢ້ານ. ມີກົກໄມ້ແລ້ວຫານອອກເລີຍ. ມີຕົ້ນໄມ້ເດ້ໃນຫັ້ນນະ. ເອີ ຕົ້ນບັກໃຫຍ່ເນາະແມ່ເຖົ້າເນາະ. ໃຫຍ່ແລ້ວຈຶ່ງເກາະ. ເອີ ຕັດອອກ ຕັດອອກ ຕັດອອກເລີຍ ຈ້າງບັກຄຳ 50. ມຶງຈະໃຫ້ເຂົາກູບັກ ເຂົາກູໄດ້ຫັ້ນ. ເອີ ຕົວນີ້ນະຊິເປັນແບບບ່ອນເພິ່ນໄວ້ກະເປົາຫຍັງນະພີ່ນ້ອງ ແຕ່ວ່າເອົາອອກບໍ່ແມ່ເຖົ້າ ຫຼືວ່າແນວໃດ? ເອີ ເອົາອອກ ຫຼືວ່າໄວ້? ບໍ່ເອົາອອກນີ້ບໍ່ວິດ ຕູນ ບໍ່ວິດ. ໄດ້ອອກ ເຮົາຢາກເຮັດກໍເຮັດໃໝ່ ບໍ່ແມ່ນຫຍັງດອກ ມັນໄດ້ເອົາອອກ ເພາະວ່າມັນຊິຫອມໂພດ. ເຮັດຢາກເຮັດຢາງກະເປົາ ມັນກໍຕ້ອງ ກະເປົາຖ່ານ ກະເປົາຫ້ອຍຖ່ານ ນັ້ນມັນຖືກເຮົາຫັ້ນ ເຮັດໃຫ້ມັນໄກຈາກເຮືອນເຮົາ ເພາະວ່າຢ້ານງູ ມັນ ຢ້ານນັ້ນແຫຼະ. ຕາຂ່າຍ ຕົວຂ່າຍຕົວນັ້ນພຸ້ນແຫຼະ ຂຶ້ນມາຍັງດີກວ່າແມ່ເຖົ້າ. ເພາະວ່າໃນອະນາຄົດ ຄືພໍ່ເຖົ້າຄູນມາເຜົາຖ່ານນະ ມັນຊິຄວັນໃສ່ເຈົ້າຢູ່ຫັ້ນ ຢູ່ໃກ້ນີ້ນະ. ຫຍັບໆ ໂຍນໆ ລົງພີ້ແຫຼະດີກວ່າ. ຫຍັບເຂົ້າໄປກໍເຮົາກໍຖາງເນາະ. ແມ່ນ. ຖ້າບໍ່ຖາງມັນກໍຫົກ ເວລາເຮົາປຸກ. ຢ້ານຄວັນເຕົາຖ່ານນະ ເຈົ້າຊິຢູ່ບໍ່ໄດ້. ພໍ່ເຖົ້າລາວມາ ລາວຜັດເຜົາຢູ່ນີ້ເນາະ. ແມ່ນ. ບໍ່ມີຫວັງເຜົາເດ້ ກໍເປັນເຕົາຖ່ານລາວ. ເຜົາຢູ່ມັນກໍ ຂີ້ເລື່ອຍກັບສອງວອນ. ໝາກກ້ວຍກໍອອກໝາກແລ້ວທາງນັ້ນ. ກ້ວຍຫຍັງແມ່ເຖົ້າ? ກ້ວຍທະນີ. ກ້ວຍທະນີ. ໂອ້ ປ້ານາງກໍສະບາຍດີເດີ. ໂດຍ ສະບາຍດີ. ພໍຕຳແລ້ວບໍ່? ຍັງບໍ່? ປ້ານະວ່າໃຫ້ຕັດຕົ້ນຕົວນັ້ນ ແລ້ວກະມ້າງຕົວນີ້ ຫຍັບໄປຫັ້ນ ມັນມີກະເທີບກະເທບ. ແມ່ນ ໄດ້ຕັດຢູ່ແລ້ວ ຕົວນັ້ນແຫຼະ ພໍດີເນາະ ປ້ານາງເນາະ. ແຕ່ມື້ອື່ນພຸ້ນແຫຼະ ຫຼາຍຄົນຕັດຊ່ອຍກັນຫຼາຍບ່ອນຢູ່. ຊ່ອຍກັນເດີ. ຕ້ອງກວດອີ່ຫຍັງຄັກແນ່ ຫາຂາດຫຍັງມາແມ່ເຖົ້າເອີຍ ມັນຫົກໄປ. ໜ້ານີ້ກໍເອົາອອກນີ້ ເພາະວ່າປ້າຊິມີຄືຂອງອັນສາວສາເນາະ ມັນຕ້ອງມີກະເທີບອີກ. ຕ້ອງມີກະເທີບ ບອກແບບບາງທີເຈົ້າຢາກມີຕຽງນີ້ເລີຍແມ່ເຖົ້າ ເອົາຕຽງມາ ແລ້ວກະ ບໍ່ມີບໍ່ໄດ້ແຫຼະ ບໍ່ມີບ່ອນເຮັດຢູ່ເຮັດກິນແຫຼະ. ຕ້ອງເຮັດຫຍັບໄປຫາກົກກ້ວຍຈັກໜ່ອຍ. ນີ້ ປິ່ນຫຼັງໃສ່ກົກກ້ວຍໄດ້ຢູ່. ກະແນມວ່າເຮົາຕັ້ງຄືແບບຂອງສາວນ້ອຍນີ້ ບັດປ້າແກ່ຄືນມາເຮັດໄດ້ລະ ຄ່ະ ເຂົ້າໄດ້. ຂໍຮ້ອງ. ມີລົດໄຖຄັນໃໝ່ແລ້ວ ຢາກແກ່ໄມ້ມາຜ່ານກະຕູບແມ່ເຖົ້າ. ມີລົດໄຖຄັນໃໝ່ແລ້ວ ຊິຜ່ານເຮືອນແມ່ເຖົ້າ. ໃຫ້ອັນ ໃຫ້ແມ່ເຖົ້າໃຫ້ຫຍັບມາຈັກໜ່ອຍ. ແມ່ນ. ມັນກໍຢູ່ແບບສະບາຍແມ່ເຖົ້າເອີຍ ບັດນີ້ ປ້າກໍດີໃຈແລ້ວໄດ້ ປ້າໄດ້ແລ້ວ. ແມ່ນ ຕື່ນເຕັ້ນແລ້ວເນາະ ໃຫ້ແມ່ເຖົ້າຂຶ້ນນຳເດີ. ຂຶ້ນໂລດນະ ຄະແນນມືເຮືອນ ຮຽນຂັບແຫຼະ ຮຽນຂັບ. ຈັກປ້າຊິເປັນຫຼືບໍ່ເປັນວະ. ເຮົານີ້ບໍ່ເປັນປານໃດເລີຍ. ໄປນຳກັນບໍ່? ໄປນຳກັນຫັ້ນແຫຼະເນາະ ຊິພາຕົກຄອງ ບໍ່ ເຮົາຄຶ່ງບໍ່ໄດ້ ກໍໃຫ້ບໍ່ເກັ່ງແລະສອນ ປ້າຊິຄືຊິໄດ້ຢູ່ ມັນມີສີ່ເກຍເນາະ. ໂອ້ ຄືເກັ່ງແທ້ບັດນີ້ເນາະ. ເອົ້າ ແມ່ນ ສີ່ເກຍ ກົດຕົວນັ້ນ ກົດຕົວນີ້ເນາະ. ເກັ່ງ ແມ່ນ ໄວໆ ເຮົາຍັງບໍ່ ເອົາເວີຍ ລາງເທື່ອ ສອນແດ່ເດີ ເມືອເຮືອນໃໝ່ຊິບໍ່ຂີ່ລົດຈັກນະ ມັນມື່ນ. ເອົາລົດໄຖເອົາ. ຂີ່ລົດໄຖ. ລົດໄຖມີສີ່ຕີນ ລົດໃຫຍ່ຫຍັງນີ້ມັນໜ້ອຍ. ແມ່ນ ຜູ້ຂັບເປັນກໍເປັນຕາຂີ່ແລ້ວ ລົດໄຖສາມເຮືອນ ມັນຊິປະຢັດກວ່າລົດຈັກ ນ້ຳມັນປະຢັດກວ່າ. ຄ່ອຍໄປຄ່ອຍມາ. ຄືລົດເຈົ້ານີ້ແຮ່ງຊິປະຢັດກວ່າ. ເດ້ແມ່ເຖົ້າ ຈອດໄວ້ຮົ່ມນ້ຳຄອງ. ຖ້າລົດຈັກເຮົານີ້ ລົດຈີນແຮ່ງເປືອງກວ່າ. ລົດໄຖເຕີມລິດໜຶ່ງໄດ້ໄປເທົ່າໃດມື້ພຸ້ນໃດ໋ ລົດຈັກນີ້ຄາວດຽວ. ລົດຈັກນີ້ຂີ່ໄປແປັບດຽວໜຶ່ງກໍເບິດແລ້ວ. ປ້າກໍດີໃຈຢູ່ເດ້ ຄິດອີ່ຫຍັງບໍ່ອອກເດ້ນີ້ ຍ່າງມາພຸ້ນ ຍ່າງພຸ້ນຍ່າງພີ້ ຕື່ນເຕັ້ນ. ບໍ່ໄດ້ມາຫາເພິ່ນ ມັນໄດ້ລົດໄຖນາໃໝ່ພີ່ນ້ອງ. ເຫັນກັນຫັ້ນນະ ມາບັດນີ້ເພິ່ນວ່າໄດ້ລົດໄຖແລ້ວ. ມີແຕ່ວ່າເອົາປ້າຍແດງມາໃສ່ເດີ ບໍ່ມີປ້າຍແດງ ລົດໃໝ່ປ້າຍແດງ. ບໍ່ ເພິ່ນວ່າໃຫ້ເອົາອັນນັ້ນຕິດໃສ່ໄດ້ເນາະ ລົດໄຖນະ ເພິ່ນເອີ້ນວ່າແຜ່ນຊີດີບໍ່? ແຜ່ນສະທ້ອນແສງຫວາ? ມັນບໍ່ຢາກມີແມ່. ມີ ເພິ່ນຂາຍຢູ່ ມີ ມີ ຕິດໃສ່ທ້າຍມັນ. ບໍ່ ສ່ວນຫຼາຍນີ້ມີແຕ່ໃສ່ກາງຄືນ. ໄຟຕ່ຳໄຟສູງ ແລ້ວມັນຊິລົງໄປເປີດແນວໃດວະ? ລົງໄປເປີດຢູ່ລຸ່ມ. ໃຫ້ສຸກເພິ່ນຮູ້ຢູ່ດອກ. ດຽວລາວຊິຕໍ່ສາຍຂຶ້ນມາເອົາຢູ່ເທິງກໍໄດ້ ບໍ່ຢາກລົງລົດນະ. ແມ່ນ ມັນຕໍ່ໄດ້. ມີແຕ່ທ່ານັ່ງເຈົ້ານະ. ທ່ານັ່ງແລ້ວເຮົາຄິດເຮົາແກງກໍແກງບໍ່ໄດ້. ຍຸງເນາະແມ່ເຖົ້າເນາະ. ຍຸງນະ. ມາຄ່ຳມານີ້ບໍ່ມີຍຸງບໍ່? ມີຢູ່ຕົວໃຫຍ່ນະ ຄືວ່າຕົວໃຫຍ່ເຕີບ. ມື້ອື່ນນັ້ນຜູ້ໃດແຂ້ວດີໆນະ ເລື່ອຍປ້ານາງນະບໍ່ເຂົ້າເດີ ຊິບອກ. ທາງຜ້າອັນນີ້ຫັ້ນແຫຼະ ໄດ້ຢູ່ດອກ. ແລ້ວກະມີແນວຊິບອກຄືກັນ ຄ້ອນຕີເຮົາຫັກ ຊິໄດ້ໄປເອົາມາແປງຢູ່ນີ້. ບໍ່ ຄ້ອນຕີຫັກ ມີຢູ່ບໍ່ຄ້ອນຕີ? ອັນຄ້ອນຕີປ້າມີຢູ່. ຂາຍຢູ່. ຂ້າປ້າເມືອເອົາເດີຢູ່ເຮືອນ ແຕ່ຫົນທາງນີ້ຕິ. ໂອ້ຍ ບໍ່ເປັນຫຍັງດອກ ດຽວຊິພາ ຍາກເນາະ. ໄປເອົາອອກ. ຄ່ຳແລ້ວພີ່ນ້ອງ ຕອນນີ້ນະ. ແມ່ນ. ຍຸງນີ້ຫຼາຍກະດອກ. ມາແວ່ແມ່ເຖົ້າ ແມ່ເຖົ້າກໍເພິ່ນດີໃຈແດ່ ມາເລີຍ. ຊິໄດ້ ດີໃຈແລ້ວ ປ້າ ມີແຕ່ຜູ້ ສ່ຳປ້ານາງໄດ້ລົດໄຖແລ້ວເນາະ. ມີແຕ່ຜູ້ໂຊກດີໄດ໋ພີ່ນ້ອງເອີຍ ມີແຕ່ຜູ້ໂຊກຫຼົ່ນທັບມື້ນີ້ນະ. ໄດ້ຕູ້ໃໝ່ແລ້ວບໍ່ຕ້ອງຢ້ານລົມບັດນີ້. ບໍ່ຕ້ອງໜີ ເຈ້ນ້ອຍລະ ມັນຝົນຕົກ ອ້າໆ ພຸ້ນ ຮອດເຮືອນຍາຍບົນແຫຼະ ອ້າໆ ໄປເລີຍ ເຮົາ ຊິພະຍາຍາມ ຖຽງຢູ່ ຊິພະຍາຍາມຝັງເລິກໆໃຫ້ ລອງເບິ່ງ. ບໍ່ຝັງເລິກ ບໍ່ເລິກກໍຊ່າງ ຢ່າເຮັດສູງໃຫ້ລາວ ອັນຝົນອ້າໆນະ ເຮົາຍັງຢູ່ໃນ ລາວຢ້ານເນາະ. ຂ້ອຍໄປເລີຍເດີ ຍາຍນາງວ່າ ໄປ ຕາຍວ່າ. ລຸງກໍຢ້ານ ເຮົາຫາຢູ່ໄດ້ ໄປເລີຍ. ແດ່ ມັນຕ່ຳ ມັນກໍບໍ່ໄດ້ ມັນກໍບໍ່ໄດ້ນັ້ນ ມັນຕ່ຳຫຼາຍແຫຼະ ເວລາເຮົາເກັບກວາດຕະຫຼາດ ມັນໝົດ ມັນເດີຫັ້ນນະ. ສູງໆໄດ້ ພໍເຮົາໄດ້ປັດໄດ້ກວາດໄດ້ຫັ້ນນະ. ຕາລ່າງເນາະ. ເຮົາເຮັດຄວາມສະອາດຂອງເຮົາ ເຮົາກໍສະບາຍໃຈ. ມັນຕ່ຳຫຼາຍພັດ ມັນຫົກ ກວາດບໍ່ໄດ້. ທາງເອົາເນາະ ບ່ອນໃດ ທາງ ແຖວນັ້ນແຖວນີ້ກະທາງເອົາ ຮັກສາເອົາແຫຼະເຈົ້າຂອງ. ມີສວນກ້ວຍທາງຫຼັງອີກເດ້ພີ່ນ້ອງ. ສວນກ້ວຍກໍມີ. ໂອ້ຍ ກໍກ້ວຍ ສວນກ້ວຍກຳລັງງາມ ກໍພໍດີລະ ຕຳກ້ວຍທານີ. ມື້ອື່ນນະຊື້ໝາກນາວມາເດີລາຕີ. ກຳລັງໃຫຍ່ເດ້ ຂອງປ້າບົນນະ. ແມ່ນນະ ຂ້ອຍກໍຄົງແມ່ນພໍກິນລະຫັ້ນ. ຮະ? ຄົງອັນນີ້ກິນນັ້ນ. ໝາກກ້ວຍເພິ່ນໃຫຍ່ເຕີບໄດ້ ພໍຕຳແລ້ວນີ້. ແມ່ນມັນພໍຕຳ ຕຳແລ້ວມື້ອື່ນນີ້ແມ່ເຖົ້າ. ເດີເຮີ້ຍ. ເບິ່ງດູ ໜ່ວຍຕຶງ ບໍ່ ເບິ່ງ ເບິ່ງກ່ອນ. ຕຶງພໍຕຳແລ້ວໄດ້ແມ່ເຖົ້າ ພໍແລ້ວ. ປາ ມັນໃຫຍ່ແລ້ວພຸ້ນ. ກ້ວຍຫຍັງລະນີ້ນະ? ກ້ວຍທານີບໍ່ ຫຼືກ້ວຍຫຍັງ? ກ້ວຍກິນສຸກບໍ່ນີ້ນະ? ກ້ວຍທານີຢູ່ເທິງພຸ້ນ. ປ້າ ບໍ່ເຫັນຊະ ມືດຕຶ๊ໆຢູ່ເດ້. ກະຕຶງຢູ່. ມື້ອື່ນນະ ເອົາຂອງປ້າບົນກິນ ມື້ອື່ນເຮົາ. ຫາກຍັງບໍ່ໃຫຍ່ແຮງປານໃດ ຍັງນ້ອຍຢູ່. ຖ້າໝາກກ້ວຍທຳມະດານັ້ນໃຫຍ່ແລ້ວ ຄືໝາກກ້ວຍຫອມນີ້ແຫຼະນັ້ນນະ ຄືໝາກກ້ວຍຫອມກ້ວຍຫຍັງນີ້ແຫຼະ. ປ້າຈັກຊິນອນຫຼັບຫຼືບໍ່ລະ? ມື້ແລງນີ້ບໍ່? ໂອ້ ນອນເຝົ້າແລ້ວມື້ແລງນີ້. ໄມ່ກໍຈະນອນຈະຫຼັບຄືມື້ແລງ. ເນາະ ກໍທຳມະດາແຫຼະ ຈັກຊິເຮັດແນວໃດ ຈັກຊິວ່າແນວໃດລະ. ມີແຕ່ຜູ້ຂອງໃໝ່. ແມ່ເຖົ້າ ມື້ອື່ນກໍຕຽມຍົກແມ່ເຖົ້າ ຄັນຝົນຟ້າອາກາດເປັນໃຈໄດ໋. ຢ່າແຕ່ມັນມືດຄຶ້ມມາ ເຮົາກໍມາມ້າງຕົວນີ້. ແມ່ນ ຢ່າຕົກກໍໄຄ ຢ່າມັນຝົນຕົກ. ຄັນຕົກພື້ນດິນແລ້ວກໍເຊົາຊິກ່ອນ ກໍມີເຜົາປານໃດດອກ ເຜົາເອງ. ມືດຟ້າຄ່ຳຝົນນະ ຄ່ຳມາກໍໄດ້. ກໍເຮັດຫຍັບໄປຫັ້ນ ລາງເທື່ອລາວມີເຊຍມີຫຍັງ ຄະແນນວ່າປຸກໃນນີ້ຄືບ່ອນຂອງສາວນ້ອຍນະ ປ້າກໍບໍ່ໄດ້ພ້ອມ ປ້າຊິບໍ່ມີທາງເອົາຟືນເຂົ້າເຕົາ. ຈະຫຍັບເຂົ້າໄປອີກໜ້ອຍໜຶ່ງ. ໃຫ້ລາວຫຍັບ. ຕອນນຳມາປຸກຂອງລາວນີ້ ມັນທັນໄດ້ຖາງ ມັນມີແຕ່ອັນນີ້ ບໍ່ໄດ້ຖາງ ບໍ່ໄດ້ກວາດ. ເທື່ອນີ້ກໍຖາງໃໝ່ ຫຍັບເຂົ້າອີກ. ແມ່ນ. ແຕ່ວ່າມັນກໍບໍ່ໄດ້ຮົກ ເພາະວ່າມັນເປັນສວນລາວຂ້າງໃນ. ມັນເປັນສວນຊື່ໆ. ມັນເປັນສວນຫຍ້າ ມັນເກີດຊື່ໆເນາະ. ແລ້ວກໍມ້າງອັນນີ້ມັນກໍຈັ່ງປົກ. ລາວມາເຮັດຕູບເຮັດຫຍັງ ມັນກໍແປນໝົດແລ້ວແຖວນະ ລາວກໍເສຍລະ ມັນຢູ່. ລູກແລງຊິຖາງໄປອີກ. ຫຍັບເຂົ້າອີກບໍ່? ເພື່ອມັນແປງກວ້າງໆໄປຫັ້ນນະ. ຖາງຫຍັບເຂົ້າແລ້ວແມ່ເຖົ້າ ຢ້ານຍຸງ. ຍຸງມັນກໍເລີ ງານີ້ກໍ ອັນນີ້ກໍໄດ້ຕັດອັນແລ້ວ ຂ້ອຍຢູ່ບ້ານຄືມັນມີດິນບ້ານ. ກົກຫຍັງແຫຼະອັນນີ້ນະ? ໂອ້ຍ ຈັກເຂົາເອີ້ນກົກກະຫຍັງ ກໍວ່າກົກກະແດ້ງ ກໍຄືບໍ່ແມ່ນ. ບໍ່ແມ່ນໄດ໋. ນ້ຳຫ້າງ. ຮະ? ກົກນ້ຳຫ້າງ ກົກອັນນີ້ ຕ້ອງເອົາງາມັນອອກ ຄະແນນມັນນັ້ນ ແລ້ວກໍມັນກໍຊິງາມ. ຢ້ານແນວອອກເບິດຫັ້ນແຫຼະອັນນີ້ຫາ. ເອົາອອກກໍເອົາ ພັນອອກ ພັນອອກເບິດ. ມັນກໍແປນ ອັນນີ້ກໍມ້າງ ນີ້ກະທ່ອມ ອັນນີ້ນະ. ກະທ່ອມ ກະທ່ອມຊ່ຳໃຈ ຄືຂອງຂ້ອຍກໍບໍ່ວ່າດອກ ອັນນີ້ກະທ່ອມ ທ່ອມໄວ້ແຕ່ກະສອບ ຢູ່ໃນຫັ້ນແລ້ວ. ໃຫ້ລາວຫຍັບໄປພຸ້ນ ແລ້ວກໍມາທາງນີ້ ມັນກໍໂອເຄແລ້ວເນາະ. ໂອ້ຍ ງາມັນຍົມຄວາມມາພອຍ ເປັນລົມມານະ ເອົາອີກ ມັນໃຫຍ່. ອ້າວ ມັນມາອີກ. ມີແຕ່ວ່າມື້ອື່ນຈັ່ງວ່າກັນ ຢ້ານມັນຜ່ອຍໂດນຍົມກໍໄດ້ ງາມັນຊິບໍ່ທົນປານໃດ. ເຈົ້າກໍໃຫ້ລາວຊົນແດ່ຈັກໜ່ອຍ. ໄປເຮັດແນວໃດອີກ ໄດ້ຕູບໃໝ່ແລ້ວ. ມາບົນກໍຍ່າງມາຫຼິ້ນນຳພີ່ນ້ອງ. ໂອ້ ຕົ້ນບັກຍົມນະ ມັນກະຊິດົກໃນຍາມນີ້ ເພາະວ່າຍາມແລ້ງນະ ມັນບໍ່ມີນ້ຳມີໃນນະ ມັນຫຼົ່ນໃບມັນກໍໄດ້. ມາຍາມນີ້ແຫຼະ ມັນຊິອຸມທຸ່ມຢູ່ ມັນຊິຫັກງ່າຍ. ລົມມາແລ້ວໜຶ່ງກໍຫັກ ມາຊຸດກ່ອນກໍໄດ້ ແຕ່ວ່າບໍ່ມີໝາກພີ່ນ້ອງ ເພິ່ນກໍປະໄວ້ຮົ່ມຊື່ໆ. ແລ້ວພີ່ນ້ອງ ບາດນີ້ ໃຫ້ແມ່ເຖົ້າເພິ່ນໄປຫາອາບນ້ຳກ່ອນ ບາດນີ້ຊິພາກັນກັບແລ້ວ ບາດນີ້ ມາກໍພໍດີມາແວ່ເບິ່ງເພິ່ນ ມາແວ່ຫຼິ້ນນຳເພິ່ນ ເພາະວ່າພໍດີເພິ່ນກາຍມາ ພານາງກໍໄດ້ ດີໃຈ ສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບນີ້ໄວ້ເທົ່ານີ້ເດີພີ່ນ້ອງເດີ. ເດີນທາງປອດໄພເດີ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີ.